ທີ່ແມ່ນຕັ້ງຢູ່ບ້ານນາໄຊ ຖະໜົນໜອງບອນເນາະ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ສັງເກດງ່າຍໆ ຢູ່ແຄມທາງ. ແມ່ນ ຈະມາທາງໃດກະສະດວກເນາະ ບໍ່ວ່າຈະມາທາງທາດຫຼວງຈັ່ງຊີ້ ມາທາງນາໄຊຈັ່ງຊີ້ ກະຖືວ່າສັງເກດງ່າຍໆ ຈະຢູ່ແຄມທາງ. ຮ້ານເຊັນໆຂອງເຮົາ ເຂົ້າມາເບິ່ງໄດ້ ຮູ້ລາຍລະອຽດກັນແລ້ວ ຕ້ອງຢາກເຫັນເມນູອາຫານ ໄລຍະຕໍ່ໄປເຮົາຈະມາເຫັນເມນູອາຫານ ແຕ່ວ່າຕອນນີ້ຈະໂຊເມນູອີ່ຫຍັງໃຫ້ເຮົາເປັນການສາທິດເນາະ. ສາທິດນີ້ເຮົາກະເມນູແນະນຳຮ້ານເຮົາເລີຍກະເປັນ ເຈົ້າ ເສັ້ນໝີ່ເຫຼືອງໄກ່ລາດເລີຍເນາະ ແລ້ວກະ ເຈົ້າ ເຂົ້າປຽກປາໂຈກ ແລ້ວກະໝີ່ກະທິ. ເຈົ້າ ຖືວ່າເພິ່ນຈະໃຫ້ເຮົາໄດ້ເຫັນການປຸງແຕ່ງຄ່າວໆບໍ່ ຫຼືວ່າຈັ່ງໃດ? ຕອນນີ້ເຮົາໄປເບິ່ງພ້ອມໆກັນເລີຍ. ເນາະ ບັດນີ້ເຮົາຊິມາເບິ່ງການເຮັດໝີ່ເຫຼືອງຂອງທາງຮ້ານເຊັນໆຂອງເຮົາ ແມ່ນຈະບໍ່ມີຫຍັງຫຍຸ້ງຍາກເນາະ ຈະບໍ່ມີຂັ້ນຕອນຫຍຸ້ງຍາກ ແຕ່ວ່າມັນຈະມີຈຸດພິເສດຂອງແຕ່ລະຂັ້ນຕອນ. ມີແຕ່ວ່າເຮົາຊິມາເລີ່ມຈາກການລວກເສັ້ນກັນກ່ອນເນາະ. ເຊິ່ງການລວກເສັ້ນນີ້ແມ່ນເຮົາຈະລວກ 1 ນາທີເຄິ່ງເທົ່ານັ້ນ ມັນຈະພໍດີທີ່ສຸດເນາະ. ການລວກເສັ້ນຂອງເຮົາແມ່ນເຮົາຈະລວກ 1 ນາທີເຄິ່ງເທົ່ານັ້ນ. ມັນຈະເປັນການລວກເສັ້ນທີ່ພໍດີທີ່ສຸດ ບໍ່ແຂງເກີນໄປ ແລ້ວກໍບໍ່ເລະຈົນເກີນໄປ. ຫຼັງຈາກເຮົາລວກເສັ້ນລຽບຮ້ອຍແລ້ວ ເຮົາຈະມາຕັກນ້ຳຊຸບໃສ່ ເຊິ່ງນ້ຳຊຸບຂອງພວກເຮົາແມ່ນເນັ້ນຂ້ຽວກະດູກໝູເນາະ ກະດູກໂຄຍໝູ ແລ້ວກໍກະດູກໄກ່ 5 ຊົ່ວໂມງ ກ່ອນທີ່ຈະມາເປັນນ້ຳຊຸບຂອງພວກເຮົາໄດ້. ເຊິ່ງໄກ່ແມ່ນໄກ່ລາດເນາະ. ສຳລັບລູກຊີ້ນແມ່ນລູກຊີ້ນກະເປັນລູກຊີ້ນສູດພິເສດຂອງຮ້ານເຮົາເລີຍ. ສ່ວນຕ່ອນເລືອດກະແມ່ນຕ່ອນເລືອດໄກ່. ສຳລັບຫອມຂອງເຮົາ ໂຕນີ້ແມ່ນຫອມບົ່ວຊອຍເນາະ. ໂຕນີ້ແມ່ນຫອມປ້ອມ ແລະ ສຸດທ້າຍກໍແມ່ນຫອມເປ. ແລະ ພວກເຮົາກໍຍັງມີກະທຽມຈຽວ ເຊິ່ງກະທຽມຈຽວມັນຈະເຮັດໃຫ້ໄດ້ລົດຊາດທີ່ຫອມກະທຽມ. ຈາກນັ້ນກໍໂຮຍດ້ວຍພິກໄທ ກໍເປັນອັນວ່າເສັດສິ້ນເນາະ ສຳລັບເມນູໝີ່ເຫຼືອງໄກ່ລາດ.